ນ້ອງເອີຍເນາະ. ຕັດພາບມາທາງບ້ານນ້ອງນ້ຳ ກະສີແດດໆແດ່ໜ້ອຍໜຶ່ງ ພີ່ນ້ອງເນາະ. ມື້ນີ້ກໍໄດ້ມີທໍ່ຢູ່ສີ່ໃບ ຝາປິດອີກອັນໜຶ່ງ ພີ່ນ້ອງເນາະ. ເສົາຢູ່ສີ່ຕົ້ນ ຫີນຊາຍນີ້ກໍຍັງບໍ່ພໍເນາະ ພີ່ນ້ອງ. ຜັກຫຍ້າຂ້າຫຸ່ນທາງນອກເພິ່ນກໍຄືຊິຫົດໄດ້ແຫຼະ ພີ່ນ້ອງເນາະ. ທາງຕົ້ນກ້ວຍບ້ານນ້ອງນ້ຳເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ແລະກາບສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າຄືເກົ່າ ພີ່ນ້ອງເນາະ. ຍັງແວະວຽນຢູ່ທາງບ້ານທາງຊ່ອງນ້ອງນ້ຳເຮືອນງາມເພິ່ນອີກແລ້ວ ພີ່ນ້ອງເນາະ. ຊິແວະວຽນເຂົ້າມາຖາມທາງອັນເລື່ອງຫ້ອງນ້ຳຂອງນ້ອງເພິ່ນ ພີ່ນ້ອງເນາະ. ວ່າມີທີມງານແຈ້ງຂ່າວດີເລື່ອງງົບປະມານແລ້ວບໍ່ ຫຼືບໍ່ເນາະ ພີ່ນ້ອງເນາະ. ຫຼືຈັ່ງໃດ ໄປເນາະ ຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມນຳກັນ ພີ່ນ້ອງເນາະ. ເຫັນນັ່ງຢູ່ຕະຄຸມຕະຄຸມ ພີ່ນ້ອງເນາະ. ໄປ ນີ້ກໍອາກາດດີ ພີ່ນ້ອງເນາະ ລົມວອຍໆເນາະ. ສາວນ້ອຍກໍນັ່ງຄອຍທາງເນາະ. ໂອ້ຍ ນ້ອງຫຼ້າເປັນຫຍັງເດ້ເນາະ? ສະບາຍດີທາງນ້ອງຫຼ້າ ນ້ອງນ້ຳເພິ່ນ ພີ່ນ້ອງເນາະ. ຄືມານັ່ງໂຕໂຊຢູ່ຜູ້ດຽວແທ້? ພິງແດດບໍ່? ມັນໜາວເນາະ. ເອີ ກິນເຂົ້າກິນນ້ຳແລ້ວບໍ່ນ້ອງຫຼ້າ? ກິນແລ້ວ. ເອົ້າ ໄດ້ຫຍັງກິນເຂົ້າເຊົ້າມື້ນີ້ເນາະ? ຕົ້ມໜໍ່ໄມ້ດອງ. ຕົ້ມໜໍ່ໄມ້ດອງຄືເກົ່າ. ໂດຍ. ໂອ້ ເນາະ. ເອົາໆ ຂໍຟັງສຽງແດ່ນ້ອງຫຼ້າເນາະ. ນີ້ກະເປັນເວລາ 8-9 ໂມງແລ້ວ ພີ່ນ້ອງເນາະ. ທາງເຮົາກະແລ່ນອອກມາກິນເຂົ້າຢູ່ພີ້ເລີຍເນາະ. ຊື້ເຂົ້າມານັ່ງໃສ່ຢູ່ພຸ້ນເລີຍ ພີ່ນ້ອງເນາະ. ໂດຍ ຟ້າວແດ່ມື້ນີ້. ມານ້ອງຫຼ້າ ມານັ່ງລົມກັນຈັກໜ່ອຍແດ່ດູເນາະ. ເປັນແນວໃດ? ອັນ ຄືບໍ່ໂສກເສົ້າແທ້ເດນີ້? ບໍ່. ພີ່ນ້ອງເນາະ ພົບພໍ້ກັນຢູ່ທາງບ້ານນ້ອງນ້ຳ. ສະບາຍດີເດີທາງນ້ອງນ້ຳເນາະ. ໂອ້ ມື້ນີ້ໃສ່ເສື້ອງາມແທ້ ມື້ນີ້ລາວໃສ່ກະໂປງເດີ ພີ່ນ້ອງເນາະ. ກິນເຂົ້າກັບ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ຄືເກົ່າ. ໂດຍ ເນາະ. ໂອ້ ສີໜ້າສີຕານ້ອງຫຼ້າຄືເປັນຕາໂສກເສົ້າແທ້ເນາະບາດ. ບໍ່. ກຸ້ມໃຈຫຍັງບໍ່? ບໍ່ໄດ້ກຸ້ມໃຈ. ແມ່ນບໍ່? ແມ່ນ. ເນາະ ມື້ນີ້ກໍທາງເຮົາກໍຊິເຂົ້າມາຖາມທາງນ້ອງນ້ຳວ່າ ຄ່າສ້າງມີຄົນແຈ້ງແລ້ວບໍ່ນ້ອງຫຼ້າ? ຍັງ. ຍັງບໍ່ທັນມີເນາະ. ໂດຍ. ດຽວຊິລອງອັນຖາມທາງທີມງານເພິ່ນເບິ່ງອີກໜ້ອຍເນາະ. ວ່າເພິ່ນ ຖ້າວ່າມີທາງທີມງານເພິ່ນຊິແຈ້ງມາແລ້ວດອກເນາະ ວ່າມີຄ່າສ້າງຄ່າຫຍັງເນາະ. ຄ່າສ້າງຫ້ອງນ້ຳນີ້ກໍຊິປະມານ 3-4 ລ້ານ ປະມານ 3 ລ້ານ ພີ່ນ້ອງເນາະ. ແລ້ວແຕ່ຊ່າງເພິ່ນ ຕົ້ນໆນີ້ກໍຊິມີປະມານ 3 ລ້ານກີບ ພີ່ນ້ອງເນາະ ປະມານ 6,000 ປາຍ ຫຼື 7,000 ພີ່ນ້ອງເນາະ ປະມານນີ້ເນາະ. ຕູ້ພໍ່ຕູ້ແມ່ໄປໃສນ້ອງນ້ຳ? ໄປຮັບຈ້າງແລ້ວ. ໄປຮັບຈ້າງແລ້ວ. ໂດຍ. ຢູ່ຜູ້ດຽວບໍ່ມື້ນີ້? ໂດຍ. ຄືໄດ້ຍິນສຽງໃຜສຽງດັງກຶກຢູ່ເທິງນີ້? ບໍ່ເຫັນໃຜ. ບໍ່ມີບໍ່? ໂດຍ ຜູ້ດຽວຂ້ອຍຢູ່ເຮືອນນີ້. ຕູ້ພໍ່ກັບຕູ້ແມ່ໄປຮັບຈ້າງຫຍັງນ້ອງຫຼ້າ? ໄປຮັບຈ້າງກົນມັນ. ເນາະ ດີໆເລີຍເນາະ. ໂດຍ. ທັງນ້ອງທັງນຸ່ງກໍມິດຈີ່ຫຼີ່ເລີຍມື້ນີ້. ໂດຍ ໝົດເຂົ້າໄປໝົດ ໄລ່ໝົດ. ທັງນ້ອງເຈົ້ານີ້ກໍໄດ້ມື້ເທົ່າໃດຊະ ສຳລັບຜູ້ເດັກນ້ອຍນະກໍໄດ້ ຫຼືວ່າເໝົາມາບໍ່? ເດັກນ້ອຍຜູ້ຫຼານບໍ່ ໄປກິນຊື່ໆ. ໄດ້ກິນຊື່ໆ. ໂດຍ. ທັງນ້ອງທັງນຸ່ງໄປຈົນເບິດເລີຍນີ້ເນາະ. ໂດຍ. ທັງນ້ອງນ້ຳກໍກິນເຂົ້າກັບຕົ້ມໜໍ່ໄມ້ດອງອີກຄືເກົ່າ ພີ່ນ້ອງເນາະ. ປາກະປ໋ອງກະປ໋ອງກະເບິດແລ້ວບໍ່? ໝົດແລ້ວ. ມີເດ້ຊະ ມີຍັງຢູ່ບໍ່? ມີ ຍັງບໍ່ມີ. ມີກັບໄຂ່ກໍເບິດເນາະ. ໂດຍ. ເນາະ ດຽວພຸ້ນແຫຼະ ທາງບ່າວບຸນກັບທາງພໍ່ຈັນເພິ່ນນີ້ແຫຼະ ຍັງກິນເຂົ້າຢູ່ ພີ່ນ້ອງເນາະ. ມື້ນີ້ກໍແວະວຽນເຂົ້າມາຫາທາງນ້ອງນ້ຳ ພີ່ນ້ອງເນາະ ຖາມຂ່າວຖາມຄາວເລື່ອງຫ້ອງນ້ຳເນາະ. ໂດຍ ຍັງບໍ່ທັນມີງົບປະມານເດີ ພີ່ນ້ອງເນາະ. ດຽວຊິລອງຖາມທາງທີມງານເພິ່ນອີກ ພີ່ນ້ອງເນາະ. ໝູ່ບໍ່ໄດ້ມາຫຼິ້ນນຳເລີຍບໍ່ມື້ນີ້ກະ? ບໍ່ມີ. ຍັງບໍ່ມາເລີຍ. ໂດຍ ເປັນໃດມື້ຄືນນີ້ໄປອັນ ມາຈັກໂມງມື້ຄືນນີ້? ມາໄວຢູ່ບໍ່? 11 11 ໂມງພຸ້ນ. ໂດຍ. ອໍ ນັ່ງຫຼິ້ນ ນັ່ງລົມກັບສາວຫຼ້າ ສາວຫຼ້ານ້ອຍກັບສາວຈັນນີ້ບໍ່? ໂດຍ ສາວເຮງ. ສາວເຮງນຳເນາະ. ໂດຍ. ເພິ່ນຖ້າໝູ່ ເພິ່ນມາແຕ່ວຽກພີ່ນ້ອງເນາະ. ສາວເຮງ ນ້ອງເຮງເນາະ. ໂດຍ. ນ້ອງເຮງເພິ່ນກໍເຮັດວຽກຢູ່ເຊໂປນ ບໍ່ແມ່ນ ບ້ານດົງ ຢູ່ບ້ານດົງ ຂໍໂທດຂໍອະໄພເນາະ ພີ່ນ້ອງເອີຍເນາະ. ມາແລ້ວກໍພາກັນນັ່ງລົມກັນຢູ່ຫັ້ນເນາະ. ໂດຍ. ບໍ່ໄດ້ມີຜູ້ບ່າວມາແອ່ນມາລົມບໍ່? ບໍ່ມີ. ເນາະ ມີແຕ່ສີ່ຄົນຫຼິ້ນ. ມີແຕ່ສີ່ຄົນ. ໂດຍ. ໂດຍ ໂດຍເນາະ ອັນນີ້ກໍຊິເປັນເລື່ອງແລ້ວແຕ່ນ້ອງເພິ່ນ ພີ່ນ້ອງເນາະ ເພິ່ນຢາກໂອ້ຢາກລົມຜູ້ໃດກໍແລ້ວແຕ່ນ້ອງເພິ່ນເນາະ ແຕ່ເຮົາກໍຖາມຫຍອກຖາມແຊວນ້ອງເພິ່ນຊື່ໆເດີ ພີ່ນ້ອງເນາະ. ທາງເຮົາກໍໜາວມື້ຄືນນີ້ເນາະ ພາເມືອກໍນອນສະຫຼົບສະໄຫຼໄປເລີຍ ນັ່ງລົດມາເມື່ອຍໄດ໋. ຢູ່ບ້ານຂ້ອຍກໍໜາວ ລົມແຮງ. ມາອາບນ້ຳຢູ່ບໍ່ບັດນີ້? ອາບ ອາບຄືເກົ່າ. ອາບແລ້ວ. ໂອ້ຍເນາະ ອາບຄືເກົ່າ. ເກັ່ງໄດ໋ລາວນີ້ ສ່ວນມາກທາງນ້ອງນ້ຳເພິ່ນຊິອາບນ້ຳຕອນຄ່ຳໆ 3-4 ທຸ່ມປະມານນີ້ພີ່ນ້ອງເນາະ ເພາະວ່ານ້ອງເພິ່ນຍັງບໍ່ມີແນວກັ້ນຫ້ອງນ້ຳ ອາບແຕ່ເວັນກໍຢ້ານຄົນເຫັນເດ້ນ້ອງເນາະ. ໂດຍ. ດຽວໄປເອີຍ ທາງສາວເພັດລາວອາບແລ້ວເດ້ ສາວເພັດນີ້ເນາະ. ໂດຍ. ເພິ່ນບໍ່ສົນໄດ໋ເພິ່ນເນາະ. ເວົ້າແລ້ວກໍຍັງບໍ່ໄດ້ໄປຢ້ຽມໄປຢາມທາງສາວເພັດຢູ່ພີ່ນ້ອງເນາະ. ມື້ທ່ຽງຊິກິນເຂົ້າກັບຫຍັງບັດນີ້? ບໍ່ຮູ້. ມື້ແລງພຸ້ນບໍ່ແມ່ຈະມາ? ຄັນແລ້ວເຂົາ ຄັນເຂົາສ່ຳໃດແລ້ວເຂົາເມືອສ່ຳນັ້ນ. ເຮັດເປັນເໝົາເນາະ. ໂດຍ. ໂອ້ ໄດ້ຮູ້ແລ້ວ ໄດ້ຍິນສຽງຫຍັງ ສຽງໄມ້ກວາດປິວ. ຫຼາຍຄົນຢູ່. ຫຼາຍຄົນຢູ່ເນາະ. ໂດຍ. ເປັນສວນແລ້ວບໍ່ລະ ເຂົາເຈົ້າເໝົາເປັນສວນແລ້ວບໍ່ ຫຼືວ່າແນວໃດ? ເປັນສວນ. ຫຼືວ່າເປັນລົດ ເປັນສວນເລີຍເນາະ. ໂດຍ. ມື້ນີ້ທີມງານຍັງບໍ່ມີໃຜທັນເຂົ້າມາບໍ່ນ້ອງລະ? ໂດຍ. ເຂົ້າມາກໍປະເດີມເຈົ້າແລກເດີພີ່ນ້ອງເນາະ ທາງບ່າວເພິ່ງກໍໄດ້. ຍັງບໍ່ທັນໄດ້ກິນເຂົ້າຊ້ຳເນາະ ໃຫ້ທາງລຸງກັບບ່າວບຸນສາລະວັນເພິ່ນກິນກ່ອນພີ່ນ້ອງເນາະ. ຈະໄດ້ເກັບພາບບັນຍາກາດຄົນລະສ່ວນໄປເນາະພີ່ນ້ອງ. ໂອ້ ຮຽບຮ້ອຍເສັດສິ້ນ ຊ່າງບໍ່ມາແລ້ວເນາະ. ໂດຍ ແລ້ວແຫຼະ. ແລ້ວເບິດແລ້ວເນາະ. ໂດຍ. ຕັ້ງແຕ່ແລ້ວມານີ້ກໍຂຶ້ນແຕ່ມື້ນັ້ນ ຍັງບໍ່ໄດ້ເລາະເບິ່ງເບິດພີ່ນ້ອງເອີຍເນາະ. ມື້ນີ້ຢາກພາພີ່ນ້ອງຂຶ້ນໄປລອງເລາະເບິ່ງພີ່ນ້ອງເນາະ. ໄປບໍ່? ໄປ. ໄປພີ່ນ້ອງເອີຍເນາະ ເບິ່ງເທິງເຮືອນທາງນ້ອງນ້ຳເພິ່ນດູເນາະ ເປັນແນວໃດເນາະ. ຕັ້ງແຕ່ມື້ນັ້ນກໍຍັງບໍ່ໄດ້ຂຶ້ນໄປເບິ່ງອີກເລີຍ ທາງບ່າວເພິ່ງກໍໄດ້ເນາະ. ໄປ ຍ່າງກ່ອນນ້ອງລະ. ເຮັດຂາກ້ອງກໍໄດ້ບາດນີ້. ໄດ້ເພິ່ນກໍເຫຼືອມມາພີ່ນ້ອງເນາະ. ໂທ້ ຫຼາຍມື້ເດ້ບໍ່ໄດ້ຂຶ້ນມານີ້ເນາະ. ມາກ່ອນຊິເມືອກໍຂຶ້ນມາແຕ່ມື້ຝົນຕົກ ມື້ທີ່ມາຮອດ ແລ້ວກໍຫຼັງຈາກຫັ້ນກໍບໍ່ໄດ້ຂຶ້ນພີ່ນ້ອງເນາະ ມີແຕ່ຢູ່ຂ້າງລ່າງທາງບ່າວເພິ່ງກໍໄດ້ເນາະ. ບັນຍາກາດກໍງຽບສະຫງັດມື້ນີ້ເນາະ. ທາງນ້ອງເພິ່ນບໍ່ຢູ່. ເປີດໄດ້ບໍ່ນ້ອງນ້ຳນີ້? ເປີດໄດ້. ໂອ້ ບໍ່ມີສຽງເລີຍພີ່ນ້ອງເນາະ. ໂອ້ ສະໜິດເດ້ ມື້ນີ້ວັນນັ້ນເນາະ. ໂອ້ ເນາະ ເປີດອີກໄດ້ເນາະ. ເປີດ. ໂອ້ ລັອກ. ເບິ່ງນ້ອງນ້ຳ ພາເຂົ້າໄປເບິ່ງຢູ່. ເນາະ ເປີດໜ້າຕົງໜ້າຕ່າງ ໃຫ້ລົມພັດລະບາຍກິ່ນສີທີ່ນອກທີ່ເນີອອກກ່ອນພີ່ນ້ອງເນາະ. ເອົາ ເປີດໄປກ່ອນ. ແຈ້ງກວ້າງໂລດບາດນີ້ພີ່ນ້ອງເນາະ. ທາງຕູ້ພໍ່ເພິ່ນກໍເກັບອອກບໍ່ນ້ອງຫຼ້ານີ້? ແມ່ນ. ທາງຕູ້ພໍ່ຈະນອນນີ້ບໍ່? ບໍ່ ເຂົາບໍ່ໄດ້ນອນແລ້ວ. ບໍ່ໄດ້ນອນແລ້ວ? ໂດຍ ແລ້ວຄັນໄດ້ນັ້ນເຂົາບໍ່ໄດ້ນອນ ເຂົານອນຢູ່ກະຕູບພຸ້ນ. ນອນຢູ່ກະຕູບຄືເກົ່າ? ໂດຍ. ເອົ້າ ເປັນຫຍັງຄືຊິວ່າບໍ່ໄດ້ນອນບາດນີ້? ມັນຄະລຳ. ຄະລຳບໍ່? ໂດຍ. ຊ່າງເມືອໝົດແລ້ວ ແລ້ວແລ້ວ ຊ່າງ ເພິ່ນຊ່າງເມືອແລ້ວ ນອນບໍ່ໄດ້ເນາະ. ໂດຍ ແລ້ວ ມີແຕ່ລໍຖ້າມື້ຂຶ້ນບາດນີ້ພີ່ນ້ອງເນາະ. ຫ້ອງນີ້ນ້ອງນ້ຳຍັງບໍ່ໄດ້ມີຂອງຂຶ້ນໄວ້ບໍ່? ຍັງເລີຍ. ຍັງ. ເນາະ ໂທດເນາະ. ໃຫ້ນ້ອງເພິ່ນແມ່ພາຍ່າງເບິ່ງ ມີແຕ່ເສື່ອສາດ ສາດນີ້ເປັນສາດພລາສຕິກພີ່ນ້ອງເນາະ ເປັນເສື່ອນັ້ນ. ທາງອັນໃຜນີ້ນ້ອງລະ? ບ່າວໄລ. ທາງບ່າວໄລເນາະ. ໂດຍ. ໂອ້ ກໍຍັງບໍ່ໄດ້ມີຫຍັງ ກະຍ່າງໄດ້ພີ່ນ້ອງ ຢ້ານວ່າຜິດທີ່ຜິດຄອງເພິ່ນ. ບໍ່ ເນາະ ຍັງບໍ່ທັນມີຫຍັງຂຶ້ນມາຢູ່ເນາະພີ່ນ້ອງເນາະ. ແລະອັນນັ້ນ ທາງ າງບ່າວໄລເອົາມາໃຫ້ເບິດນີ້ເລີຍບໍ່ນີ້? ໂດຍ ໃຫ້ເມື່ອວານນະ. ທາງບ່າວໄລໃຫ້ເບິດນີ້ເລີຍເນາະ. ໂດຍ ໂດຍ. ນີ້ ອັນນີ້ມີອັນເທບພັນກ່ຽວກັບກາວເນາະ ແລ້ວກະມີຫຍັງນ້ອງຫຼ້າ ຕະປູ ຕະປູ. ໂດຍ ແລ້ວກະເກັບໄວ້ໃຊ້ເຮັດໂຕະເຮັດຕຽງອີກ. ໄມ້ທັງເລິ້ມນີ້ນ້ອງຫຼ້າ ຍັງດຽວ. ຖ້າວ່ານ້ອງເຈົ້າວ່າງກະເກັບທ່ອນໄວ້ເປັນບ່ອນນີ້ກະໄດ້ນ້ອງຫຼ້າເນາະ. ໂດຍ. ຫຼືວ່າຕູ້ພໍ່ເພິ່ນວ່າງກະເກັບທ່ອນໄວ້ເປັນບ່ອນກະໄດ້ໄມ້ ເພາະວ່າເອົາມາຕັດເຮັດຄາໂຕະຄາຕັ່ງກະຍັງໄດ້ເດ້ພີ່ນ້ອງເນາະ ຄາໂຕະຄາຕຽງຄາແຄກະໄດ້ເດ້ຊ່ຳນີ້ເນາະ. ເຮັດເກົ້າອີ້ນັ່ງແບບເວລາເຮັດຢູ່ເຮັດກິນ ຕັດໄມ້ປະມານ 20 ຫຼື 30 ເຊັນນີ້ກະຕັດແປ້ນ ແລ້ວກະຕັດຄາໄມ້ໜ້າຊາມ ເພື່ອເປັນເກົ້າອີ້ນັ່ງບໍ່ຕິດດິນແຫຼະເນາະ. ເດ້ພີ່ນ້ອງ ວ່າລຸງເອີຍເນາະ ທາງອັນເພິ່ນກະເຮັດຮຽບຮ້ອຍພີ່ນ້ອງເອີຍເນາະ ເພິ່ນເອົາຂຶ້ນສຸດເລີຍເນາະ. ໂດຍ ທາງປ້າລຸງເພິ່ນຄອມເມັນມາອອກຄວາມຄິດເຫັນວ່າ ຄືບໍ່ໃຫ້ຊ່າງເພິ່ນເນາະ ປິດຂຶ້ນໃຫ້ສຸດເລີຍເພິ່ນວ່າເນາະ. ກະເພິ່ນໄດ້ປິດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ໂອ້ ຄັກອີ່ຫຼີນີ້ເນາະ. ມື້ນະຝົນຮົ່ວຢູ່ບໍ່ນ້ອງນະ? ບໍ່ ບໍ່ມີຮົ່ວຈັກເມັດເລີຍເນາະ. ໂດຍ. ຊ່າງເພິ່ນມາດຕະຖານຄັກອີ່ຫຼີພີ່ນ້ອງເນາະ. ຊ່າງດຽວກັບບ້ານນ້ອງປູນາພີ່ນ້ອງເນາະ. ໂດຍ. ອັນນີ້ເສື້ອນີ້ທາງບ່າວໄລເພິ່ນມາມອບໃຫ້ 10 ຮອດບໍ່ນ້ອງຫຼ້າ? ເກົ້າ ເກົ້າເນາະພີ່ນ້ອງເນາະ. ໂດຍ ທາງບ່າວເຜິ້ງນີ້ກະຍັງບໍ່ທັນມີພີ່ນ້ອງເນາະ. ເປີດມາອີກ ເປີດປະຕູ ອັນໜ້າຕ່າງເບິ່ງດູນ້ອງຫຼ້າ ເປີດທາງນີ້ກະໄດ້ເນາະ. ອັນນີ້ຈະເປັນຫ້ອງນ້ຳເພິ່ນພີ່ນ້ອງເນາະ. ໂອ້ ຕະປູຢູ່ເທິງກະຍັງເຫຼືອຢູ່ເດ້ພີ່ນ້ອງເນາະ. ທາງນີ້ຝົນບໍ່ໄດ້ສາດເຂົ້າບໍ່ນ້ອງນະ? ບໍ່ ທາງກັນສາດນີ້ ບໍ່ໄດ້ສາດ ສະເຫງີ້ໄປຈັ່ງຊີ້ກະຍາວຢູ່ພີ່ນ້ອງເນາະ. ສີທິນເນີບໍ່ນະ ເບິດແລ້ວບໍ່ນ້ອງລະ? ສີເບິດແລ້ວບໍ່ທິນເນີ? ເບິດແລ້ວ. ລູກຕິ່ງກະເຫຼືອເນາະ. ໂດຍ. ເຫຼືອຈັກອັນນະນີ້? ຍັງ 10 ເນາະ ຍັງ 10 ອັນ ເຫຼືອມັດໜຶ່ງພີ່ນ້ອງເນາະ. ໂອ້ ໂຕເຫຼືອເປັນມັດ 11 12 12 ອັນ. ເຫຼືອຕັ້ງ 12 ອັນເນາະ. 13 13 ອັນເລີຍ. ໂດຍ. ເນາະ ກະເຜື່ອໄວ້ເນາະພີ່ນ້ອງ ກັນໜຽວ. ນີ້ທາງນີ້ຈະນຽນແດ່ພີ່ນ້ອງເນາະ ເພາະວ່າເປັນທາງໜ້າໄມ້ຫັນອອກ. ນ້ອງນ້ຳເພິ່ນຈະຢູ່ທາງນີ້ເນາະ. ນ້ອງນ້ຳເພິ່ນເປັນຄົນຈັບຈອງຫ້ອງນີ້ບໍ່ນ້ອງຫຼ້າ? ໂດຍ. ເຮົານອນວອດໆລາວກະເນາະ. ໂອ້ ຜິງແດດແຮງຮາວເລີຍນ້ອງນ້ຳ ປະໂອ້ ພີ່ເຮົາເນາະ. ໂອ້ ທາງນີ້ກະບໍ່ໄດ້ຮົ່ວພີ່ນ້ອງເນາະ. ໂອເຄ ໂອເຄ ພີ່ນ້ອງເນາະ. ອັນນີ້ທາງນ້ອງນ້ຳເພິ່ນກະໄມ້ຖູຍັງບໍ່ໄດ້ເດ້ເນາະນ້ອງນ້ຳ. ໂດຍ. ເນາະ ຫົວໃຈນີ້ເດ້ ລືມນຳຫົວໃຈພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ມານັ່ງຄອຍທາງກະຊິແມ່ນທາງນີ້ພີ່ນ້ອງເນາະ. ນັ່ງຄອຍທາງກະພຸ້ນແຫຼະ ຫັນໜ້າໄປທາງນັ້ນພີ່ນ້ອງເນາະ. ແຕ່ໂທລະສັບບ່າວເຜິ້ງຊ້ອນແສງເນາະ ບໍ່ເຫັນຈ້ອຍພີ່ນ້ອງເນາະ. ເອົ້າ ສ່ຳນີ້ກະເບິ່ງໄປນຳກັນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ລໍແຕ່ບັດທ່ຽງບັດນີ້ເນາະ ທາງນ້ອງນ້ຳກະຍັງບໍ່ມີອາຫານກິນຢູ່ເນາະ. ທາງເຮົາກະ ທີມງານກະຍັງຢູ່ຫັ້ນ. ມື້ນີ້ເຂົ້າມາກັນສາມກົກສາມເຄີຍຄືເກົ່າ ພີ່ນ້ອງປ້າລຸງເອີຍເນາະ. ແວະເຂົ້າມາຫຼິ້ນມາແອ່ນນຳທາງນ້ອງນ້ຳເພິ່ນເນາະ. ຢູ່ຜູ້ດຽວມື້ນີ້ ມິດຈີ່ຫຼີ່ເລີຍເນາະ. ຈັ່ງໃດແລ້ວບາດນີ້ ຄ່າສ້າງຫ້ອງນ້ຳນ້ອງນ້ຳ? ຄ່າສ້າງຫ້ອງນ້ຳເຮັດແນວໃດບາດນີ້ເນາະ? ບໍ່ຮູ້. ອຸປະກອນກະຄືຊິຄົບເບິດແລ້ວແຫຼະພີ່ນ້ອງເນາະ. ບລັອກ ຍັງບລັອກເດີບາດນີ້ເນາະ. ໂດຍ. ເນາະ ຈັ່ງໃດລະບາດນີ້ພີ່ນ້ອງເນາະ. ແມ່ນ້ອງອິນເຕີເພິ່ນໂທມາແລ້ວພີ່ນ້ອງເນາະ. ຂໍອະນຸຍາດນຳຫຼາຍໆ ຍັງຖ່າຍຄລິບຢູ່ເນາະ. ໂອ້ ສາວນ້ຳເພັດກະງຽບ ເພາະເພິ່ນເນາະ ເພິ່ນຢູ່ເຮືອນນີ້ບໍ່ນ້ອງລະ? ບໍ່ຮູ້ຄືກັນ. ຢ້ານຢູ່ເຮືອນ. ມື້ນີ້ກະຄືຊິສວຍໆແດ່ແຫຼະເນາະ ທາງອັນນ້ອງຫຼ້ານ້ອຍຊິແວະມາຫຼິ້ນນຳ ແມ່ນບໍ່? ໂດຍ. ງ່ວງຫາວນອນບໍ່ຈັກອັນນີ້ເນາະ. ຕາຄືຊຸຍໆຢູ່ແທ້. ບໍ່. ໄປຫຼິ້ນເດິກໂພດບໍ່ມື້ຄືນນີ້ເນາະ? ໂດຍ. ເນາະ ເຮີງໆ ເພິ່ນຈັ່ງຊິໄດ້ອອກໄປເທື່ອໜຶ່ງ ເພິ່ນກະໄດ້. ໄປສ່ວນມາກກໍຊິໄປມີແຕ່ນຳສາວຫຼ້ານ້ອຍກັບສາວ ເຮງ ຫຍັງເກາະ ສາວເຮງນີ້ແຫຼະເນາະ. ໂດຍ ສາວນ້ຳເພັດສ່ວນມາກນີ້ເພິ່ນເປັນລຸ້ນເອື້ອຍ ກໍຄືຊິບໍ່ໄດ້ຄ່ອຍໄດ້ໄປປານໃດບໍ່ນ້ອງຫຼ້າ? ລາວໄປຄືກັນ. ໄປຢູ່ເນາະ. ໂດຍ ໄປຢູ່. ມື້ຄືນນີ້ທາງອັນນ້ອງຫຼ້ານ້ອຍບໍ່ໄດ້ຊວນອັນສາວນ້ຳເພັດບໍ່? ບໍ່ຮູ້. ເພາະວ່າໝູ່ຄົນລະລຸ້ນກັນພີ່ນ້ອງເນາະ ບາງທີກະຄົນແບບວ່າເພິ່ນກໍໃຫຍ່ກວ່າເນາະ ເຮົາກໍບໍ່ກ້າຊວນເນາະ. ກໍເຂົ້າໃຈເພິ່ນຢູ່ເນາະ. ງຽບພີ່ນ້ອງເອີຍເນາະ ນ້ອງໆເພິ່ນບໍ່ຢູ່ກໍໄດ້ ງຽບຈົນຕົກໃຈພຸ້ນແຫຼະເນາະ. ຊ່າງກໍບໍ່ໄດ້ມາ ຊ່າງກໍບໍ່ມາ ງຽບເລີຍ. ພີ່ນ້ອງເອີຍເນາະ ກະເບິ່ງອີກເລັກນ້ອຍພີ່ນ້ອງເອີຍເນາະ ອັນຄ່າສົ່ງຄ່າຊ່າງກະ ມີໃຜແດ່ນ້ອງຫຼ້າມາມອບອັນເສົາທໍ່ໃຫ້ນີ້? ທໍ່ ແມ່ນ ທໍ່ ບ່າວຊຽງ. ບ່າວຊຽງ. ເສົາເດຊະ? ບ່າວຊຽງໝົດ. ບ່າວຊຽງຄືກັນເນາະ. ໂດຍ. ຫີນຊາຍນີ້ອາຈານລາວບໍ່? ບໍ່ ບ່າວຊຽງໝົດ. ບ່າວຊຽງ ໂດຍເນາະ ທາງບ່າວຊຽງເພິ່ນເນາະ. ທາງບ່າວເຜິ້ງນີ້ກະຍັງບໍ່ທັນມີຫຍັງເລີຍພີ່ນ້ອງເນາະ. ເນາະ ກະນີ້ແຫຼະ ຊ່ອຍເຫື່ອຊ່ອຍແຮງເພິ່ນໄປກ່ອນພີ່ນ້ອງເນາະ. ດຽວຊິເບິ່ງໄມ້ຖູພື້ນມາໃຫ້ນ້ອງເພິ່ນຢູ່ນີ້ເນາະ. ເມື່ອກີ້ນີ້ກັບມາກະແລ່ນຍາວເລີຍພີ່ນ້ອງເນາະ ໄປອັນເຊີໄພນ້ອງຫຼ້ານ້ອຍໂລດ ຕື່ນເຕັ້ນແທນນ້ອງຫຼ້ານ້ອຍເພິ່ນໂລດ ໄປໂລດລືມເລີຍພີ່ນ້ອງເນາະ. ມາກໍໄດ້ ເນາະ ມື້ນີ້ຄືຊິໄດ້ເຂົ້າມາອີກຢູ່ດອກເນາະ. ກະຊິໄດ້ພົບພໍ້ກັນອີກເທື່ອໜຶ່ງພີ່ນ້ອງເນາະ. ເບິ່ງອີກກ່ອນພີ່ນ້ອງເນາະ. ທາງເຮົາກະບໍ່ໄດ້ມີຕົ້ນທຶນຫຼວງຫຼາຍຂະໜາດນັ້ນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ກະມີແຕ່ມາອາສາເປັນສະພານບຸນໃຫ້ເພິ່ນພີ່ນ້ອງເນາະ. ປ້າລຸງທ່ານໃດແນມເຫັນນ້ອງນ້ຳເພິ່ນກະຊົດຊ່ອຍໄດ້ພີ່ນ້ອງເນາະ. ຢາກໃຫ້ຊົດຊ່ອຍເຫຼືອຄອບຄົວໃດທີ່ທີມງານເຮົາເຂົ້າໄປຖ່າຍ ກະທາງເຮົາກະຍິນດີທີ່ເປັນສະພານບຸນໃຫ້ພີ່ນ້ອງເນາະ. ມື້ນີ້ກໍຄືວ່າຊິໄດ້ເຂົ້າໄປທາງບ້ານຕານາງອີກ. ໄປເຂົ້າບ້ານຕານາງ. ແມ່ນ ນ້ອງນ້ຳຮູ້ບໍ່ບ້ານຕານາງ? ບໍ່ຮູ້. ຢາກໄດ້ຍິນແຕ່ຊື່ບໍ່? ໂດຍ ໄດ້ຍິນເຂົາເວົ້າ. ໄກເດ້ພີ່ນ້ອງເນາະ ບ້ານຕານາງ ຜູ້ລົງຫຸບເຂົາ. ເຂົ້າໄປຮອບກີ້ນີ້ກໍໄປແຈກເຂົ້າຂອງເນາະ ຫຼືຈັ່ງໃດ ທາງລຸງຈັນເພິ່ນມີຂ່າວດີບໍ່ເນາະ. ອັນທາງບ້ານຕານາງເພິ່ນນີ້ກໍຕິດຕາມເບິ່ງໄປນຳກັນອີກພີ່ນ້ອງເນາະ. ທາງບ່າວເຜິ້ງກໍຍັງໃຫ້ຄຳຕອບບໍ່ໄດ້ພີ່ນ້ອງເນາະ. ໂດຍ ຊິເຢັນແດ່ມື້ນີ້ເນາະ ແຕ່ວ່າມີແດດມື້ນີ້ ກະໄຄແດ່ ພໍໄດ້ອັນຊົມເຊົານຳແດດເນາະນ້ອງນ້ຳ. ໂດຍ. ອ້າວເນາະ ສຳລັບຄລິບນີ້ກະເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ທາງບ່າວເຜິ້ງກະຊິຂໍຕົວລາກ່ອນເນາະ ໃຫ້ທາງ ກິນເຂົ້າກິນນ້ຳກ່ອນ. ໄດ້ຫຍັງກິນ? ກິນເຂົ້າກິນນ້ຳ. ກິນແຕ່ເຂົ້າຈ້ຳແຈ່ວ. ເຂົ້າຈ້ຳແຈ່ວເນາະ. ຂອບອົກຂອບໃຈທາງນ້ອງນ້ຳຫຼາຍໆເນາະ ທາງເຮົາຊື້ມາແລ້ວເນາະ. ໂດຍ. ກັບເຂົ້າຈານດ່ວນເນາະ ເຂົ້າໄຂ່ຈຽວຊື່ໆດອກພີ່ນ້ອງເນາະ. ກິນແລ້ວກໍມາເລີຍ ສັ່ງແລ້ວກໍມາເລີຍພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວເນາະນ້ອງນ້ຳເນາະ. ໂດຍ ຂອບອົກຂອບໃຈຫຼາຍໆເນາະ. ສະບາຍດີ ສະບາຍດີ ເນາະ. ເອົາໄມຄືນແດ່ ດຽວໃຫ້ທາງບ່າວບຸນກັບລຸງຈັນເພິ່ນເນາະ ເພິ່ນຊິມີຂ່າວດີຫຼືບໍ່ ຫຼືຈັ່ງໃດພີ່ນ້ອງເນາະ. ໄປນ້ອງນ້ຳ ອ້າຍໄປກ່ອນເດີ ຊັ້ນເດີນ້ອງນ້ຳເດີ. ໂດຍ ໃຫ້ທາງອັນ ທາງລຸງກັບບ່າວບຸນສາລະວັນເພິ່ນຂຶ້ນມາຖາມທາງນ້ອງເພິ່ນເນາະ. ທາງເຮົາກະຊິໄດ້ມຸ່ງໜ້າໄປທາງອື່ນຕໍ່ເນາະພີ່ນ້ອງເນາະ. ທາງແມ່ນ້ອງອິນເຕີກະໂທມາມື້ນີ້ ຈັກເພິ່ນມີເລື່ອງຫຍັງກໍເນາະ. ດຽວຊິລອງໂທໄປຫາເພິ່ນພີ່ນ້ອງເນາະ. ໂອ້ ລົມວອຍໆ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ກ່ອນຊິໄປກະມາເບິ່ງຫຼຸມອີກກ່ອນພີ່ນ້ອງເນາະ. ໂອ້ ສີ່ທໍ່ ໜ້າຊິພໍດີຢູ່ພີ່ນ້ອງເນາະ. ໜ້າຈະເລີຍຂຶ້ນມາໜ້ອຍໜຶ່ງກໍພໍດີເລີຍ ຕັ້ງຫົວວິດໃສ່ ຫົວສ້ວມໃສ່ກໍໄດ້ພີ່ນ້ອງເນາະ. ຂໍໂທດຂໍອະໄພເນາະ. ອັນນີ້ເປັນສວນຜັກຂອງນ້ອງນ້ຳເພິ່ນນີ້. ໂອ້ ມື້ເຊົ້ານີ້ເພິ່ນຫົດຮຽບຮ້ອຍພີ່ນ້ອງເນາະ. ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ. ຄລິບນີ້ເອົາເປັນວ່າສະບາຍດີພີ່ນ້ອງເນາະ.